ອັນນີ້ເປັນການອໍດິຊັນເພງເນາະ ວ່າລູກສາວຫຼານສາວເພິ່ນໂອເຄຢູ່ບໍ່? ກໍຟັງເອົາເນາະວ່າສຽງເພິ່ນດີປານໃດເນາະ. ຂອບໃຈຫຼາຍໆ. ອັນນີ້ກໍເປັນການຄັ້ງແລກເນາະ ເຮົາມາຖ່າຍຫຼານສາວເຮົາ. ຂໍໂທດນະ ຂໍຊື່ ຊື່ດາ ສາວເນາະ ໃນນາມ ມຸກດາ. ມຸກດາບໍ? ໂດຍ ມຸກດາ. ໂອ້ ມຸກດາກໍເອີ້ນງ່າຍຕົວະຊັ້ນ. ແລະນາມສະກຸນເດເຈົ້າ? ສິງສີຫາລາ. ໂອເຄ ແລ້ວກະເນາະ ເຄີຍມີແບນໂຕເອງບໍ່ ຫຼືວ່າ? ຍັງບໍ່ເຄີຍມີອັລບັມຂອງຕົວເອງ ມີແຕ່ເຮົາໄປຮ້ອງຕາມຮ້ານອາຫານ ໂຟກຊອງທົ່ວໄປຊີ້ນະ. ແລ້ວກໍມີທີມງານເປັນ ແມ່ນ ມີທີມງານວົງມືກີຕາ ມີຄົບ ແລ້ວເຮົາກໍຮ້ອງມາໄດ້ຫຼາຍປີແລ້ວ ແຕ່ບໍ່ແມ່ນງານປະຈຳ ບໍ່ແມ່ນ ມັນເປັນງານອະດິເລກທີ່ເຮົາມັກຊື່ໆ ແຕ່ສິ່ງທີ່ເຮົາມັກຄືເປັນວຽກທຸລະກິດສ່ວນໂຕເຮົາ ແຕ່ວ່າກໍຢາກພັດທະນາໂຕນີ້ຂຶ້ນໄປເລື້ອຍໆຊີ້ນະ. ເນາະ. ໂດຍ. ແລ້ວກໍແບນເຮົານີ້ ຄັນນັບວ່າຫຼາຍປີແລ້ວ ມີຈັກປີເນາະ? ຄັນເຮົາຮ້ອງເພງໂຟກຊອງຮ້ານມານີ້ເກືອບ 10 ແລ້ວເດ້. ວ້າວ ແຕ່ວ່າຫາກແບບ ຫາກບໍ່ໄດ້ປະຈຳອັນ ແບບຫຼາຍໆຮ້ານ ແບບປະຈຳຮ້ານໃດກໍຮ້ານນັ້ນຊີ້ນະ ແຕ່ກໍມີວຽກເຮົາກໍອອກມາເຮັດທຸລະກິດຊີ້ນະ ຄັນມີເວລາຟຣີທາມເຮົາຈຶ່ງໄປ. ເຈົ້າ ແລະ ຖາມອີກຢ່າງໜຶ່ງ ເຄີຍທີມອັບກັບເມກຂະລາບໍ່? ຍັງບໍ່ເຄີຍ ຍັງບໍ່ເຄີຍຟີເຈີຣິງກັນເທື່ອ ແລ້ວກໍບໍ່ເຄີຍໄປຫາເຂົາເຈົ້າເທື່ອ. ແມ່ນ ມີແຕ່ນັກຮ້ອງທົ່ວໄປ. ໂດຍ. ແຕ່ວ່າຄືອ້າຍນີ້ເຄີຍທີມອັບນຳເຂົາເຈົ້າໜ້ອຍໜຶ່ງນະ ເປັນມືກ້ອງເຂົາເຈົ້າ ໂດຍ ເປັນໂຊເຟີເຈົ້າ ຈັ່ງຊັ້ນຈັ່ງຊີ້. ໂດຍ. ມື້ນີ້ເຮົາກໍມາລອງຟັງນ້ອງສາວເຮົາເນາະ ແລ້ວກໍໃຫ້ເປັນຕົວຢ່າງເນາະ. ເຈົ້າ. ແລ້ວເປັນຈັ່ງໃດ ຂໍໂທດ ນີ້ແມ່ນໃຜເນາະ ຂໍຖາມ. ອັນນີ້ແມ່. ໂອ້ ແມ່ ແມ່ ແມ່ຂອງລາວ ແມ່ຂອງມຸກດາ. ອໍ ມຸກດາ. ແມ່ຂອງມຸກດາ. ໄດ້ຟັງເພິ່ນຮ້ອງເພງມາແຕ່ນ້ອຍເລີຍເດ້ເນາະ. ອັນນີ້ກໍເປັນນ້າສາວ. ອັນນີ້ລະຜູ້ສຳຄັນທີ່ວ່າ ນ້າສາວເປັນນ້ອງຂອງອີ່ແມ່ ນ້ອງສາວຫຼ້າ ຕໍ່ຕົ້ນຕໍ່ປາຍ ທີ່ວ່າຕໍ່ໃຫ້ເຮົາມາຫາ ຈົນຮອດຫຼານສາວເພິ່ນ ມຸກດາເນາະ. ມຸກດາ. ເຮົາກໍຢາກມາຫຼາຍເທື່ອແລ້ວເນາະ. ເຮົາກໍຢາກມາ ໝາຍເຖິງເຮົາພະຍາຍາມຊິມາຫຼາຍມື້ ຢາກມາຫຼາຍເທື່ອແລ້ວ ແຕ່ວ່າມື້ນີ້ໄດ້ມາເຖິງ ມາຮອດມາເຖິງອີ່ຫຼີ. ຜົນສຸດທ້າຍກໍມາເຖິງເວທີເພິ່ນເອງເນາະ. ອັນນີ້ເປັນວ່າເວທີສຳລອງເນາະ ເບິ່ງ ຄັນວ່າ ເວທີສຳລອງ ອໍດິຊັນກໍໄດ້ ອໍດິຊັນ ອາດຊິບໍ່ແມ່ນ ອາດຊິບໍ່ແມ່ນໄມທອງຄຳອໍດິຊັນ ແຕ່ວ່າອັນນີ້ຄັນກໍຖືວ່າກະຊາວພີ່ນ້ອງລາວ ແຄນາດາ ອາເມລິກາ ຝຣັ່ງເສດ ເຈົ້າ ແປວ່າຊ່ອງເຮົາກໍທົ່ວໄປລະ. ໃຫຍ່ຫຼືນ້ອຍ ເຮົາເຄີຍໄປພານັກຮ້ອງດັງໆ ແບບ ຄືເວົ້າໃຫ້ຟັງນີ້ແຫຼະ ເຄີຍໄປຮ້ອງຢູ່ແຄນາດາ. ເອົາ ຊັ້ນໃຜຊິຮູ້ເນາະ ມື້ໜຶ່ງມື້ໃດ ວ່າຖ້າແຟນໆເພງຕ້ອງການເນຍ ມັນຂຶ້ນກັບແຟນເພງເນາະ. ແມ່ນແລ້ວ. ອັນນີ້ກໍນ້ອງມຸກນະ ມຸກດາ ມຸກດາ ມອນມຸກດາ. ເອົາ ຈັ່ງໃດເຮົາກໍຊິເປີດເພງໃຫ້ເພິ່ນ ແລ້ວກະແຟນໆເພງເຮົາຖ້າມັກກໍໃຫ້ຂໍເພິ່ນຕອບຂໍ້ມູນມາ ຈັ່ງໃດຢາກຟັງເພິ່ນບໍ່ ຄັນເພິ່ນໄປຮ້ອງຢູ່ແຄນາດາ ຫຼືວ່າຢູ່ອາເມລິກາເນາະ. ເອົາ ເຮົາກະສ່ຳນີ້ກ່ອນ ຂໍຂອບໃຈຫຼາຍໆ ຈາກເພິ່ນວ່າ.